ນີ້ກໍຈະມາສອນສ້າງບັນຊີແຄດໂອແຄນເນາະ. ກ່ອນອື່ນກະໃຫ້ເຂົ້າໄປທີ່ຕົວເຄື່ອງເລີຍເນາະ, ສ້າງບັນຊີແຄດໂອແຄນເນາະ. ມື້ນີ້ກໍຊິບໍ່ສາທິດຫຼາຍເນາະ, ຢ້ານວິດີໂອສົ່ງບໍ່ໄດ້ເນາະ. ນີ້ເນາະ, ເຂົ້າໄປທີ່ການຕັ້ງຄ່າ, ເຂົ້າຫາແອັບພລິເຄຊັນ, ກົດຫາແຄດໂອແຄນ ແລ້ວກະກົດທີ່ເກັບຂໍ້ມູນ, ກົດລົບ ເປີດຈັດການເນາະ, ກົດອອກ. ບາດນີ້ກະໃຫ້ເຂົ້າໄປທີ່ແອັກເຄົາບັນຊີເນາະ, ກົດທີ່ແອັກເຄົາ, ກົດເພີ່ມເຕີມ, ກົດທີ່ກູເກີນ. ແບບນີ້ກ່ອນເດີ, ກົດຖັດໄປເນາະ. ຖ້າກ່ອນເດີ, ສ້າງບັນຊີຜູ້ໃຊ້ເນາະ. ສົມມຸດຂ້ອຍຈະໃສ່ບ່າວເນາະ, ນາມສະກຸນກະໂອເວີເນາະ. ໂອເຄ ຖັດໄປ ບ່າວໂອເວີ. ວັນທີໃສ່ຕາມແບບໃດກໍໄດ້ເນາະ. ກົດຖັດໄປເນາະ, ເນັກເລີຍເນາະ. ລະຫັດນີ້ໃສ່ຕາມທີ່ເຮົາຢາກໃສ່ເລີຍ. ຖ້າເຮົາໃສ່ເບີແລ້ວມັນຈະໃຫ້ປ່ຽນລະຫັດໃໝ່ເນາະ, ຖ້າເຮົາບໍ່ໃສ່ເບີແລ້ວມັນຈະໃຫ້ເຮົາໃສ່ລະຫັດເກົ່າ. ຂ້ອຍລອງໃສ່ເບີກ່ອນ, ຂ້ອຍບໍ່ໃສ່, ໃສ່ກໍໄດ້. ໂອ້ ຂ້າມວະ, ຂ້າມເນາະ. ກົດຖັດໄປ. ເຮັດຕາມທີ່ຂັ້ນຕອນນີ້ເນາະ, ຫ້າມເຂົ້າເກມ ເພາະວ່າເຮົາຕ້ອງເຮັດຂັ້ນຕອນນີ້ໃຫ້ແລ້ວກ່ອນ. ພໍເຮົາສ້າງແລ້ວ ນີ້ບັນຊີບ່າວໂອເວີເນາະ, ເຂົ້າມາ. ເຂົ້າທີ່ເກມເລີຍເນາະ. ມັນເປັນດາວໂຫຼດລິ້ງຄອນເນັກ. ບາດນີ້ເຮົາເຂົ້າມາອີກ ດາວໂຫຼດລິ້ງເນາະ. ຖ້າເຮົາຢາກຊິງບ້ານໃໝ່ຕ້ອງມີບັນຊີກູເກີນ ເພາະວ່າຈະເປັນຕົວຊ່ວຍຊິງໃຫ້ເຮົາເຂົ້າບັນຊີເນາະ. ເຂົ້າມາແລ້ວໃຫ້ເຮົາຊິງໃສ່ບັນຊີໃໝ່ເນາະ ເພື່ອເອົາບ້ານໃໝ່, ຫ້າມຊິງບັນຊີເກົ່າ ເພາະວ່າມັນຊິກັບໄປຫາບ້ານເກົ່າ. ຊ້າເນາະ. ກົດໂອເຄ. ເຂົ້ານີ້ກະເປັນບ້ານໃໝ່ເນາະ, ມັນມີໃຫ້ໂຫຼດເນາະ ບ້ານເຈັດ. ຂ້ອຍບໍ່ຢາກກັບໄປບ້ານເຈັດ ເປັນບ້ານໃໝ່. ພໍເຂົ້າມາເຮົາກະຊິງບັນຊີເລີຍ, ໃຫ້ເຮົາຊິງໃສ່ບັນຊີໃໝ່. ບັນຊີໃໝ່ຂ້ອຍຄືພາວເວີ. ຊິເຂົ້າໃສ່ເລີຍ. ຊິເຂົ້າໃສ່ກໍຍາກເນາະ. ນໃໝ່ນີ້ ນີ້ບ້ານໃໝ່ເນາະ. ຖ້າເຮົາຢາກຊິງກັບບ້ານແລ້ວ ເຮົາຕ້ອງ ສົມມຸດຂ້ອຍຈະຊິງກັບບ້ານເກົ່າເນາະ ນີ້ເນາະ ບ້ານເກົ່າ ນີ້ ເຮົາກໍກົດໂຫຼດ. ນີ້ກໍເປັນບ້ານທີ່ຂ້ອຍຫຼິ້ນນີ້ ອັບມາໄດ້ຫຼາຍມື້ແລ້ວນີ້ ມີການແຈ້ງເຕືອນອີເວັນແລ້ວ ເຮັດອີເວັນໄດ້ 10 ແລ້ວ ໄດ້ 10 ກຳລັງຊິຂຶ້ນບ້ານແປດແລ້ວ. ບາດນີ້ເຮົາກະກັບມາຊິງບ້ານທີ່ເຮົາສ້າງບັນຊີໃໝ່. ຂອງໃຜເປັນພາສາອັງກິດກະກົດຄອນເຟີມເນາະ ເຮົາຂຽນເລີຍເນາະ CONFIRM ກົດໂອເຄ ກາຍ. ບາດນີ້ເຮົາກໍຈະໄດ້ບ້ານໃໝ່ແບບນີ້ ສ້າງໃໝ່ ເລີ່ມໃໝ່ໄດ້ເລີຍ ຫຼິ້ນໃໝ່ໄດ້ເລີຍ. ໂອເຄ ວິດີໂອນີ້ກໍຈົບພຽງເທົ່ານີ້ເນາະ ຂໍຂອບໃຈ.